ດີທຸກຄົນ, ມື້ນີ້ຊິມາຕົ້ມໄກ່ໃບມະຂາມ ໃສ່ໃບມະກູດລົງໄປ ຂ່າ ຫົວສີໄຄ ຕະໄຄ ຄືພິກ ພິກບໍ່ໄດ້ຕຳເນາະ ຫັ່ນເອົາ ໃສ່ບັກເລັ່ນ ຫຼືວ່າບັກເຂືອເທດບ້ານເຮົາ ເອີ ບໍ່ແມ່ນ ຖ້າໃຫ້ນ້ຳມັນເດືອດກ່ອນຈັ່ງໃສ່ໄກ່. ຕົ້ມໄກ່ບໍ່ແມ່ນໄກ່ບ້ານເດີພີ່ນ້ອງ ເອົາອົກໄກ່ ມີປະໂຫຍດ ເປັນອາຫານຄລີນກໍໄດ້ ສຳລັບຄົນຢາກລົດຄວາມອ້ວນກໍເອົາອົກໄກ່ມາເຮັດຕົ້ມໄກ່ໃບມະຂາມ. ພໍນ້ຳເດືອດແລ້ວກໍໃສ່ໄກ່ໄປເລີຍ. ໃສ່ໃບກະເພົານຳ ຕົ້ມໄກ່ກຸງເທບເລີຍ. ແປ້ງນົວໜ້ອຍໜຶ່ງ ນ້ຳຕານ ນ້ຳໝາກນາວ ຜູ້ໃດມັກປ່ຽວ ມັກເຜັດ ມັກເຄັມ ກໍປຸງຕາມໃຈເລີຍເນາະ. ໃບມະຂາມລົງໄປຫຼາຍໆ ໃບມະຂາມກໍຊິໄດ້ຊື້ ຄືບ້ານເຮົາບໍ່ໄດ້ຊື້. ແລ້ວໆ ຕົ້ມໄກ່ໃບມະຂາມ ສຳລັບຮ້ານອາຫານອີສານຢູ່ກຸງເທບ ເຂົາເຈົ້າກໍຕົ້ມຈັ່ງຊີ້ລະ ແຊບໆ ລົດຈັດ ປ່ຽວເຜັດຫວານນຳ ເອີ ບໍ່ແມ່ນ ປ່ຽວ ແຊບໆ. ສົດບໍ່ໄດ້ດອກ ມັນຊິລວກປາກຂ້ອຍ. ແຊບຫຼາຍ ໄປກິນກ່ອນເດີ. ກ່ອນຊິໄປ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງລຸງມາຍສະໄຕນຳເດີຈ້າ. ຂອບໃຈຫຼາຍໆ.